ສະບາຍດີ ສະຫວັດດີເດີພີ່ນ້ອງເດີ ສູ່ຜູ້ສູ່ຄົນທາງຝັ່ງໄທຝັ່ງລາວເນາະພີ່ນ້ອງເນາະ. ມື້ນີ້ບ່າວກ້ອງຈະມາເວົ້າເຖິງເລື່ອງລາວທີ່ແບບຝົນຟ້າອາກາດມັນບໍ່ຕົກຕ້ອງຕາມລະດູນີ້ພີ່ນ້ອງເອີຍ. ປົກກະຕິເດືອນ 4 ເດືອນ 5 ເນາະ ຝົນມັນຈະຕົກແລ້ວນີ້ ຄົນໄດ້ກ້າໄດ້ມຸງກັນເບິດແລ້ວເນາະ. ມີຫຼາຍຄອມເມັນເນາະ ບ່າວກ້ອງຖ່າຍທີ່ທາງໃນບ້ານໃຫ້ເບິ່ງເນາະພີ່ນ້ອງເນາະ. ບາງຄົນເພິ່ນກໍໃຫ້ຄຳແນະນຳມາຫຼາຍໆຢ່າງ ແລະ ບາງຄົນກໍຕິທ້ວງມາຫຼາຍໆຢ່າງເນາະ. ບ່າວກ້ອງກໍຊິມາເວົ້າສູ່ພີ່ນ້ອງຟັງ ແລ້ວກໍມີເຫດຜົນທີ່ບ່າວກ້ອງຊິເວົ້າໃນມື້ນີ້ນະ ສ່ວນໂຕເຈົ້າຂອງເນາະພີ່ນ້ອງເນາະ. ຫຼາຍໆຄົນເພິ່ນມາເຫັນນະ ບ່ອນທຳມາຫາກິນຂອງເຮົານີ້ພີ່ນ້ອງ ວ່າມັນເປັນລັກສະນະແບບນີ້ນະ ຝົນມັນເລີຍບໍ່ຕົກ ເພິ່ນວ່ານະ. ນີ້ພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ ຖ້າວ່າບໍ່ເຮັດມັນກໍບໍ່ມີກິນນະພີ່ນ້ອງເອີຍ. ນີ້ ເຮົາກໍຕ້ອງຖາງຕ້ອງເຜົາປ່ານີ້ພີ່ນ້ອງ ເພື່ອບຸກເບີກທີ່ທຳມາຫາກິນໃຫ້ລູກໃຫ້ຫຼານ ເພື່ອອະນາຄົດໃນວັນຂ້າງໜ້ານະພີ່ນ້ອງເອີຍ. ຕ້ອງໄດ້ເຮັດເດ້ພີ່ນ້ອງ ຄັນບໍ່ເຮັດແລ້ວຈັກຊິເອົາໃສມາກິນ. ບັດຕອນນີ້ຄືເຮົາຢູ່ບ້ານນີ້ມັນບໍ່ໄດ້ມີອີ່ຫຍັງ ບໍ່ມີລາຍໄດ້ເນາະພີ່ນ້ອງເນາະ. ຖ້າວ່າເຮົາບໍ່ວາງແຜນເຮັດເພື່ອອະນາຄົດນີ້ ໃນມື້ຂ້າງໜ້າ ເທື່ອເຈັກຈີນເຂົາເຂົ້າມາເອົາ ເຮັດຈັ່ງໃດ ເຮົາຊິໄດ້ເຮັດໄດ້ຫາບໍ່ພີ່ນ້ອງ? ຊິເອົາໄວ້ເພື່ອເຂົາກໍບໍ່ໄດ້ ເຮົາກໍຕ້ອງບຸກເບີກທີ່ທຳມາຫາກິນຂອງເຮົາເອງເນາະພີ່ນ້ອງເນາະ. ແຕ່ວ່າເຮົາບໍ່ໄດ້ລຸກລ້ຳປ່າທີ່ເຂົາເຈົ້າຫວງຫ້າມເນາະ ມີແຕ່ເຮົາເຮັດບ່ອນທີ່ເຂົາເຈົ້າໃຫ້ເຮັດເນາະພີ່ນ້ອງເນາະ ປະມານນີ້ ໃນເຂດທີ່ພວກບ່າວກ້ອງເຮັດເນາະ. ພໍ່ເຖົ້າແມ່ເຖົ້າພາເຮັດພາຫານີ້ລະພີ່ນ້ອງ. ທີ່ທາງກະນີ້ ມັນບໍ່ໄດ້ກວ້າງໄດ້ຂວາງອີ່ຫຍັງມາກມາຍ ປະມານ 2 ເຮັກຕາ ປະມານ 10 ກວ່າໄຮ່ນະພີ່ນ້ອງ. ເຮັດພໍໄດ້ໃຫ້ລູກໃຫ້ເຕົ້າໃນວັນຂ້າງໜ້ານະພີ່ນ້ອງ ບໍ່ໄດ້ຄິດອັນໃນມື້ນີ້ດອກວ່າມັນຊິຕໍ່ຍອດຕໍ່ຈອມໄດ້ນະພີ່ນ້ອງເນາະ. ນີ້ແຫຼະ ຫຼາຍຄົນເພິ່ນວ່າພາກັນເຜົາປ່າຫຼາຍນັ້ນແຫຼະ ຝົນຈຶ່ງບໍ່ຕົກ. ແມ່ນເດ້ພີ່ນ້ອງ ເລື່ອງລາວເລື່ອງນີ້ມັນແມ່ນເດ້ ກໍຄືເພິ່ນເວົ້າຫັ້ນແຫຼະພີ່ນ້ອງ. ເຜົາປ່າຫຼາຍມັນເກີດໃຫ້ໂລກຮ້ອນເນາະ ໂລກຮ້ອນ ມັນກໍເລີຍແບບຝົນບໍ່ຕົກຕ້ອງຕາມລະດູການເນາະ. ການທີ່ເຮົາເຜົາປ່າມັນມີຜົນໂທດຫຼາຍໆຢ່າງຄືກັນນັ້ນແຫຼະພີ່ນ້ອງ ຈັກຝຸ່ນຄວັນຕ່າງໆນານາ ແມ່ນບໍ່ລະ? ມັນເຮັດໃຫ້ເຮົາຮ້ອນເອົ້າເນາະ. ບາງຄົນເພິ່ນກໍໃຫ້ຄຳແນະນຳດີ ບາງຄົນເພິ່ນກໍທ້ວງຕິມາ. ແຕ່ວ່າເຫດຜົນທີ່ເຮົາຖາງປ່າເຜົາປ່ານີ້ກໍເພາະວ່າມັນບໍ່ມີທີ່ທຳມາຫາກິນ ມັນຕ້ອງໄດ້ບຸກເບີກຫັ້ນພີ່ນ້ອງເອີຍ. ບາງຄົນເຂົາເຈົ້າກໍບໍ່ໄດ້ເຮັດແບບນີ້ ເຂົາເຈົ້າກໍບໍ່ໄດ້ບຸກເບີກແບບຄືອັນແບບນີ້ເນາະ. ສຳລັບຄົນມີເງິນ ສຳລັບຄົນມີເງິນເພິ່ນຈະເອົາລົດແມັກໂຄ ຫຼື ລົດດຸດລົດດັນນະ ແຕ່ເຮົານະ ຄົນງົບໜ້ອຍນະ ປະຊາຊົນບ້ານເຮົາເນາະ ຊາວໄຮ່ຊາວສວນບ້ານເຮົາ ມີແຕ່ບຸກເບີກພັນແບບນີ້ແຫຼະພີ່ນ້ອງເອີຍ. ຕ້ອມໆໂຮມກັນເປັນກອງເປັນກອງ ແລ້ວກໍຈູດຫະເລີຍ. ຕອນນີ້ເດືອນ 3 ເດືອນ 2 ລົມພັດໄວໆຈັກໜ່ອຍ ໃບຕອງແຫ້ງຫຍັງ ເຂົາເຈົ້າກໍມາຈູດມາເຜົາຫັ້ນນະພີ່ນ້ອງເອີຍ. ນີ້ແຫຼະ ໄມ້ໃຫຍ່ກໍຊິເຫຼືອ ໄມ້ນ້ອຍກໍຊິເບິດເນາະ. ໄມ້ໃຫຍ່ນີ້ກໍຈະເຮັດເປັນຫຼັກລູກຕັ້ງ ເຮັດເປັນອັນໄມ້ພື້ນໄມ້ຫຍັງ ເອົາໄວ້ດັງເນາະພີ່ນ້ອງເນາະ ເອົາໄວ້ລົງເຕົາລົງຖ່ານປະມານນັ້ນເນາະ ຫຼືວ່າເອົາໄປເຮັດຫຼັກຮົ້ວຫຼັກຫຍັງນີ້ແຫຼະພີ່ນ້ອງ. ເຫັນບໍ່ ທາງພຸ້ນ ເຮັດຫຼັກຮົ້ວຫຼັກຫຍັງພຸ້ນ ທາງພຸ້ນເນາະ. ນີ້ແຫຼະພີ່ນ້ອງ ທາງພຸ້ນເຂົາເຈົ້າກໍຖາງອອກເບິດຄືກັນເນາະ ແປນເຕີດໆຄືກັນ. ເຂົາເຈົ້າກໍຈະປູກໄຮ່ ເອີຍ ປູກມັນ ປູກຢາງນີ້ແຫຼະ. ບາງຄົນມີທຶນກໍປູກຢາງເນາະ ແຕ່ວ່າຕົ້ນທຶນການຊິປູກຢາງໃຊ້ທຶນຫຼາຍນະພີ່ນ້ອງເນາະ. ຄືປັດຈຸບັນນີ້ເບ້ຍຢາງກໍເບ້ຍລະ 40,000 ກີບນະພີ່ນ້ອງເນາະ ຕົກເປັນເງິນບາດກໍ 70-80 ບາດເນາະ. ເອົາ ດຽວບ່າວກ້ອງພາເບິ່ງ ເລາະເບິ່ງຈັກໜ່ອຍເນາະພີ່ນ້ອງເນາະ. ເພາະວ່າມັນກະເອົ້າແດ່ຈັກໜ່ອຍ ເພາະວ່າຊ່ວງນີ້ກະຝົນຕົກມາເທື່ອໜຶ່ງແລ້ວພີ່ນ້ອງເອີຍ ຖືວ່າຕົກແຮງເຕີບເນາະ ຖືວ່າດິນຊຸ່ມ ເບິດອາຍຮ້ອນຈາກໃນດິນແດ່ພີ່ນ້ອງເອີຍ ມັນລະບາຍຄວາມຮ້ອນໄດ້ແດ່ພີ່ນ້ອງ. ເຖິງວ່າແດດກໍຍັງມີອາຍເຢັນຈາກດິນພີ່ນ້ອງເອີຍ. ອັນນີ້ດິນດອນບ່າວກ້ອງນີ້ແຫຼະ ຖ້າເຜົາແລ້ວມັນກໍເປັນດິນງາມພີ່ນ້ອງ. ອັນນີ້ເຮົາກໍຊິປູກຢາງ ແລ້ວກໍປູກມັນ ປູກມັນແກມພີ່ນ້ອງ ສອງແຖວເນາະ ປູກມັນນະສອງແຖວເນາະ ກາງຂອງແລວຢາງ. ນີ້ແຫຼະພີ່ນ້ອງເອີຍ ພວກຮຸ່ນພວກຫຍັງນີ້ ເຮົາກໍຊິເອົາເຄື່ອງຕັດຫຍ້າມາຕັດເນາະພີ່ນ້ອງເນາະ ເຄື່ອງຕັດຫຍ້າມາຕັດເນາະ ເພາະວ່າຢາຂ້າຫຍ້າມັນຂ້າບໍ່ໄດ້ ພວກຕໍພວກນີ້. ແຕ່ວ່າມັນບໍ່ແມ່ນຫຍ້າເນາະພີ່ນ້ອງ ມັນເປັນຮຸ່ນໄມ້ເນາະ ຮຸ່ນໄມ້ທີ່ເຮົາບັກ ທີ່ເຮົາຮ້ານນະພີ່ນ້ອງເອີຍ. ນີ້ແຫຼະ ຫຼາຍໆເຫດຜົນເນາະ ບາງຄົນເພິ່ນກໍໃຫ້ຄຳແນະນຳມາກັນ. ປີນີ້ກໍໜ້າຊິເບິດແລ້ວພີ່ນ້ອງ ທີ່ທາງ ເພາະວ່າຫຼາຍໆຄົນເຂົາເຈົ້າກໍເລີ່ມແປນເບິດເລີຍ. ໃນໝູ່ບ້ານບ່າວກ້ອງກໍຊິເຫຼືອແຕ່ດອນແຖວນີ້ເນາະ ດອນແຖວນີ້ພີ່ນ້ອງ ມັນເປັນດອນກາງເນາະ ດອນກາງ. ຖ້າວ່າເຂົາເຈົ້າຖາງຊອດກໍຊອດເບິດເລີຍນີ້. ບາງຄົນເຂົາເຈົ້າບໍ່ມີເງິນ ປີນີ້ ຫຼືວ່າຄົນເຂົາເຈົ້າບໍ່ພ້ອມ ເຂົາເຈົ້າກໍບໍ່ທັນເຮັດພີ່ນ້ອງເອີຍ. ນີ້ຂອງບ່າວກ້ອງປີນີ້ເຮັດໄດ້ເນາະ ປີໜ້າປີຮືກໍໄປ ພໍ່ເຖົ້າແມ່ເຖົ້າເຮັດ ບ່າວກ້ອງກໍໄປຫາເງິນຫາຄຳກັບເມຍນີ້ລະພີ່ນ້ອງ. ດຽວບ່າວກ້ອງພາໄປເບິ່ງເນາະ ບັນຍາກາດນີ້ ມັນໄໝ້ອີ່ຫຍັງແດ່ເນາະ. ບັດຕອນນີ້ຝົນຕົກມາ ມັນກໍອາຍເຢັນ ມີແຫຼະພີ່ນ້ອງ ເຫຼືອແຕ່ພຸ້ນແຫຼະ ປ່າດົງກໍເຫຼືອແຕ່ທັງພູທັງຜາພຸ້ນແຫຼະ ຕົ້ນໄມ້ໃບຫຍ້າກໍເຫຼືອແຕ່ທັງພູທັງຜາ ທີ່ເຂົາເຈົ້າບໍ່ໃຫ້ແຕະໃຫ້ຕ້ອງພຸ້ນແຫຼະເນາະ. ເຂດນີ້ທີ່ບ່າວກ້ອງພາກັນຖາງເນາະພີ່ນ້ອງເນາະ ຖາງກໍບໍ່ແມ່ນຖາງເອງພີ່ນ້ອງ ກໍຈ້າງເຂົາເຈົ້າຖາງເນາະ ມື້ລະ 200 300 ເນາະ ຂັ້ນຕ່ຳ 300 ເພາະວ່າ 150,000 150,000 ກໍຈະຢູ່ປະມານນັ້ນແຫຼະພີ່ນ້ອງເອີຍ ເກືອບ 300 ຫຼື 200 ກວ່າບາດນີ້ແຫຼະ ຕາມເຣດເງິນເນາະ. ພວກໄມ້ຟືນໄມ້ຫຍັງເຮົາເກັບມາດັງພີ່ນ້ອງເອີຍ ດັງຍາມຝົນ ດັງຍາມໜາວ ໄປເກັບໂຮມກັນໄວ້ຫຼາຍໆເນາະ. ພີ່ນ້ອງກໍຄົງຈະເຄີຍເຫັນຕາມຊົນນະບົດບ້ານນອກບ້ານນາເຮົາເນາະ ເພິ່ນຈະມີກອງຟືນກອງໄມ້ ຂ້າງເຮືອນຂ້າງຊານ ເອົາໄວ້ດັງຟືນດັງໄຟ ເພາະວ່າບາງຄົນບໍ່ສະດວກລົງເຕົາລົງຫຍັງເນາະ ລົງຖ່ານເນາະ ເພິ່ນກໍເອົາຟືນນີ້ແຫຼະໄປດັງ ສ່ວນມາກເນາະພີ່ນ້ອງ ຕາມເຂດຊົນນະບົດເນາະ. ສ່ວນຫຼາຍເນາະພີ່ນ້ອງເນາະ ຈະເປັນໄມ້ແດງໄມ້ຫຍັງນີ້ທີ່ເຂົາເຈົ້າເຫຼືອໄວ້ ແຕ່ກີ້ແຕ່ກ່ອນນະ ບ່າວກ້ອງໄດ້ຍິນພໍ່ເຖົ້າແມ່ເຖົ້າເພິ່ນວ່າເນາະ ແຕ່ກ່ອນໄມ້ແດງໄມ້ຫຍັງຫຼາຍ ເພິ່ນກໍພາກັນໄປຕັດໄປຂາຍລະພີ່ນ້ອງເອີຍ. ຜູ້ໃດກໍພາກັນຖາງໄຮ່ຖາງສວນເບິດລະພີ່ນ້ອງ ແປນເອີດເຕີດເບິດແຖວນັ້ນເນາະ ເພື່ອບຸກເບີກທີ່ທຳມາຫາກິນພີ່ນ້ອງເອີຍ. ເຫດຜົນທີ່ມັນຮ້ອນກໍຊິແມ່ນການທີ່ຄົນເຜົາປ່າ ເຜົາໄມ້ ຕົ້ນໄມ້ໃບຫຍ້າມັນເຫຼືອໜ້ອຍລົງເນາະພີ່ນ້ອງເນາະ. ການພັດພາຂອງລົມມັນກໍຊິ ໄລຍະຫ່າງພັດພາມັນກໍຊິໜ້ອຍລົງ ເພາະວ່າຕົ້ນໄມ້ມັນໜ້ອຍເນາະພີ່ນ້ອງເນາະ ມັນຫ່າງກັນ. ກາງທີ່ເຮົາຢູ່ທີ່ແຈ້ງນີ້ມັນກໍ ໂອ້ ຮ້ອນວູດໆແລ້ວເນາະພີ່ນ້ອງເນາະ. ອັນນີ້ເປັນດິນດອນຂອງບ່າວກ້ອງເນາະພີ່ນ້ອງເນາະ ກະບໍ່ໜ້ອຍບໍ່ຫຼາຍພີ່ນ້ອງເອີຍ ກໍພໍໄດ້ເຮັດທຳມາຫາກິນນີ້ແຫຼະ ຫາເງິນຫາຮອນມາພີ່ນ້ອງ ກໍຄ່ອຍບຸກເບີກນີ້ແຫຼະ ວາງແຜນໄວ້ ປູກດົງປູກຢາງເພື່ອອະນາຄົດ 10 ປີພຸ້ນແຫຼະ ລະດັບທີ່ເຮົາວາງໄວ້ມັນເນາະພີ່ນ້ອງເນາະ. ເຮົາກໍມາເຮັດນີ້ແຫຼະ ໄປຈ້າງເຂົາເຈົ້າຕັດຫຍ້າຕັດຮຸ່ນໃຫ້ ຊື້ປຸ໋ຍມາຢອດຢາງເນາະພີ່ນ້ອງເນາະ. ແຕ່ວ່າຮຸ່ນໄມ້ກໍຊິມີແນວກິນໄດ້ເດ້ພີ່ນ້ອງ ຄືໜໍ່ໝອກໜໍ່ໄມ້ນີ້ ໜໍ່ໄມ້ເຫັນບໍ່ພີ່ນ້ອງ? ນີ້ຄືເມຍບ່າວກ້ອງເພິ່ນມາຫາເລາະນີ້ ມາຫາເລາະໜໍ່ໄມ້. ໜໍ່ໄມ້ມັນກໍຊິເກີດແດ່ ບໍ່ເກີດແດ່ ອັນນີ້ມັນເກີດດົນແລ້ວພີ່ນ້ອງນີ້ ຮຸ່ນມັນ ປົກກະຕິເຮົາຕ້ອງຖາງຮຸ່ນອອກ. ອັນນີ້ຮູກະປູພີ່ນ້ອງ ຮູກະປູ ຮູກະປູແດງນີ້ ຮູກະປູແດງ ຮູກະປູແດງ ຮູກົບເລີຍພີ່ນ້ອງເອີຍ ຢູ່ຕາມພູຕາມຜາ ໂຕໃຫຍ່ໆເນາະ. ມັນເປັນໜໍ່ໄມ້ຫ່ຽວ ເປັນຍອດເບິດແລ້ວພີ່ນ້ອງເອີຍ ເປັນຍອດເບິດເລີຍ. ທາງນັ້ນເຂົາເຈົ້າປູກຢາງພີ່ນ້ອງ ປີກາຍນີ້ເນາະ ກໍຄືຕົ້ນໃຫຍ່ເຕີບ ຄືວ່າດິນພູດິນຜາມັນໄດ້ຝຸ່ນດີພີ່ນ້ອງ ດິນມັນງາມເນາະ ມັນເຮັດໃຫ້ງາມ ແລ້ວກະປູກຫຍັງມັນກະໃຫຍ່ໄວເນາະ ການທີ່ເຮົາດູແລໄດ້ພີ່ນ້ອງເອີຍ. ເອົ້າ ນີ້ພີ່ນ້ອງເອີຍ ຝ່າຍນັ້ນຈະປູກມັນ ທາງບ່າວກ້ອງຖ່າຍໃຫ້ພີ່ນ້ອງເບິ່ງເນາະ ທາງນັ້ນຈະປູກມັນ ທາງນີ້ຊິປູກຢາງ ແຕ່ບໍ່ຮູ້ວ່າມັນ ລຳມັນນະ ມັນຊິພໍບໍ່ນະ ລຳພັນມັນນະພີ່ນ້ອງເນາະ ເພາະວ່າເຮົາປູກເທື່ອໜຶ່ງແລ້ວກໍເບິດຫຼາຍແລ້ວພີ່ນ້ອງ ລົງທຶນຫຼາຍເນາະ 7 ລ້ານກໍເບິດປະມານໝື່ນກວ່າບາດເນາະພີ່ນ້ອງເນາະ ລົງທຶນເສຍໄປເນາະ. ດຽວບ່າວກ້ອງພາໄປເບິ່ງຜູ້ສວນບ້ານພຸ້ນແຫຼະມື້ອື່ນເນາະ. ມື້ນີ້ກໍຊິແລ້ວສວນນີ້ ກໍເລີຍຊິຕັດລຳໄວ້ອີກພີ່ນ້ອງ ໃຫ້ມັນເບິດເນາະ. ພວກໄມ້ພວກນີ້ທີ່ເຮົາ ມັນເຜົາບໍ່ໄໝ້ ກໍຊິເກັບໄປ ເກັບໄປລົງເຕົາລົງຖ່ານນະພີ່ນ້ອງເອີຍ. ບ່າວກ້ອງກໍຊິພາກັນມາບ້ານ ມາບ້ານ ບ້ານ ບ້ານລົງເຕົາເນາະ ພໍໄດ້ດັງຍາມຝົນພີ່ນ້ອງ. ຍາມຝົນມັນ ຟືນທີ່ເຮົາເກັບໄວ້ມັນປຽກເນາະ ມີແຕ່ຊິດັງຖ່ານເອົາ ຍາມປີ້ງຍາມຍ່າງພີ່ນ້ອງ ຖ່ານມັນສະດວກສຸດເນາະ. ນະ ທາງນັ້ນເຂົາເຈົ້າກຳລັງຮື້ໄຮ່ພີ່ນ້ອງ ທາງນັ້ນຮື້ໄຮ່ ຮື້ໄຮ່ຮື້ສວນເນາະ ເຮັດເພື່ອລູກເພື່ອຫຼານ ຜູ້ໃດກໍໄດ້ ເຮັດເພື່ອອະນາຄົດ ຢ້ານທີ່ຂອງເຮົານີ້ເປັນທີ່ຂອງຄົນອື່ນເນາະພີ່ນ້ອງເນາະ. ມັນບໍ່ແນ່ບໍ່ນອນເດ້ພີ່ນ້ອງເອີຍ ນັບມື້ນັບໂຫດຮ້າຍໄປເລື້ອຍເນາະ ການ ອັນທີ່ຄົນທາງອື່ນມາຢູ່ບ້ານເມືອງເຮົາເນາະພີ່ນ້ອງເນາະ ເຂົາມີອຳນາດເນາະ ເຮົາເວົ້າບໍ່ໄດ້ເດ້ພີ່ນ້ອງ ອຳນາດເງິນເນາະ ຄືເຈັກຈີນເຂົາມີເງິນ ເຂົາມາ ເຂົາລຸກລ້ຳທີ່ທຳມາຫາກິນເຮົາ ເວົ້າເຂົາບໍ່ໄດ້ ເຂົາມີເງິນເນາະພີ່ນ້ອງເນາະ. ປະຊາຊົນຕາດຳໆທີ່ເຮົາເຮັດໄດ້ ປູກໄດ້ປູກຫຍັງ ເຮັດໃບຕາດິນຕີອອກມາເນາະພີ່ນ້ອງເນາະ ຂອບທອງ ທາງລາວຈະມີຂອບທອງທີ່ແບບ ອັນ ອະນຸມັດແບບປະຊາຊົນມີສິດເລີຍນະພີ່ນ້ອງເອີຍ ເນາະ. ເກີດຫຍັງຂຶ້ນ ເຮົາກໍເອົາໃບຕາດິນເຮົານີ້ໄປແຈ້ງກັບເຈົ້າເມືອງເຈົ້າແຂວງ ຖ້າວ່າເຈົ້າໜ້າທີ່ທຸກຄົນກ່ຽວຂ້ອງເນາະ. ເອົ້າ ພີ່ນ້ອງເອີຍ ດຽວຂຶ້ນເມືອກິນເຂົ້າກິນນ້ຳກ່ອນເນາະ. ນີ້ແຫຼະ ບ່າວກ້ອງກໍເວົ້າໄປເບິດແລ້ວພີ່ນ້ອງເນາະ ເຫດຜົນຕ່າງໆນານາກໍໄດ້. ຖ້າວ່າບໍ່ຖາງ ອັນໜຶ່ງກໍຢ້ານແຈັກຈີນເຂົາມາເອົາ ສອງກໍຢ້ານເຂົາບໍ່ມີທີ່ທາງທຳມາຫາກິນໃຫ້ລູກໃຫ້ຫຼານໃນວັນຂ້າງໜ້າເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ແຕ່ວ່າມັນຮ້ອນ ມັນກໍຊິຮ້ອນເບິດແຫຼະພີ່ນ້ອງເອີຍ. ຝົນຕົກມາແດ່ແລ້ວແຫຼະ ແຕ່ວ່າປີນີ້ບໍ່ຕົກຕ້ອງຕາມລະດູການກໍບໍ່ເປັນຫຍັງ ເຮົາກໍຕ້ອງຈັບຈຸດໃຫ້ມັນຖືກເນາະ. ເອົ້າ ພີ່ນ້ອງ ໄປ ຂຶ້ນເມືອກິນເຂົ້າກິນນ້ຳນຳກັນບັດນີ້.